ພໍ່ບໍ່ສິ່ງ ຊີວິດຜູ້ເຖົ້າ 72 ປີເດ້ພີ່ນ້ອງເອີຍ ນີ້ນະ. ອໍ ໂດຍ ສະບາຍດີ. ລາວບໍ່ໄດ້ຍິນນະພີ່ນ້ອງເອີຍ. ປ້າ ເປັນຈັ່ງໃດພໍ່ຕູ້ ເມື່ອຍຢູ່ບໍ່? ເພິ່ນເຮັດວຽກກັບທາງເມຍເພິ່ນ ຊື້ສະປອນເຊີກັບນົມມາຊູກຳລັງ. ເອົາ ກິນເລີຍ ຊູກຳລັງເລີຍ. ໃຫ້ຍາຍກິນນົມກໍໄດ້. ຂໍອະນຸຍາດເບິ່ງເດີພີ່ນ້ອງເດີ. ຂໍໂທດນຳ. ນ້ອງລົງມາແຕ່ບ້ານບໍ່? ອັນນີ້ບໍ່ພໍ່ຕູ້ ອັນຕອນຖືກລະເບີດນະ? ພໍເອົາລົງໃຫ້ເດ້ ຕົວເອງວ່າ. ຮະ? ຢຽບສັງກະສີຕົວນີ້ ເອົາລົງ ຕົວນີ້ ຮະ? ອັນນັ້ນ ບໍ່ ແຕ່ວ່າຕີນລາວຄືວ່າເປັນນ້ອຍໆນີ້ ລາວຢຽບລະເບີດນະບໍ່? ແລ້ວກໍຄົບໝົດເນາະ ເບື້ອງນີ້ນະ. ບໍ່ມີບ່ອນປອດ. ອັນຕອນຖືກລະເບີດນະ ນິ້ວຕີນຂາດເບິດເນາະ. ອໍ ພີ່ນ້ອງເອີຍ ຫັ້ນເດ້ພີ່ນ້ອງ. ເດ້ ເອົ້າ ໂດຍ ໂດຍ. ອໍ ມັນເປັນບາດພະຍັກເລີຍພີ່ນ້ອງ ມັນບໍ່ເຊົາ ມັນບໍ່ເຊົາ. ໂອ້ຍ ເອົາຕົວນີ້ ເອົາ ຄັນວ່າເອົາຕົວນີ້ແຫຼະ ຂ້ອຍຊິທູດໄປ ຄັນວ່າເອົາຕົວນັ້ນກ່ອນ ຂ້ອຍຊິກິ້ງອອກຕົວນີ້. ເອົາຕົວນີ້ອອກກ່ອນ. ເອົາວ່າເປັນນີ້ຊະອີກຄັນດຽວນີ້. ຢ້ານວ່າເອົາຕົວນັ້ນບໍ່? ເອົາຕົວນີ້ລົງກ່ອນນີ້. ເອົາຊັ້ນ. ເອົາ ສອງເຖົ້າຊ່ອຍກັນເດ້ພີ່ນ້ອງເອີຍ. ເນາະ. ເອົາ ພີ່ນ້ອງເອີຍ ເຊິ່ງເປີດພາບມາມື້ນີ້ກໍເພິ່ນແຫຼະ ມາຢູ່ບ້ານຂອງພໍ່ບ່າວຊິງເພິ່ນອີກແລ້ວເນາະ. ເຊິ່ງມາຕອນນີ້ກໍ ໂອ້ ເຫັນຕາກັບຍາຍເພິ່ນນີ້ແຫຼະພີ່ນ້ອງເອີຍ ລົງຖ່ານ ຫຼືວ່າເຮັດຖ່ານ ເຮັດເຕົາຖ່ານຫັ້ນແຫຼະ ເວົ້າງ່າຍໆກໍໄດ້ເນາະ. ປາໂທ້ ສະບາຍດີຍາຍ. ເຈົ້າ ເຈົ້າ. ສະບາຍດີເດີ. ໂອ້ຍ ປາໂທ້ ພາກັນເຮັດຖ່ານບໍ່? ເອົາ ສະບາຍດີ. ໂອ້ ລົງຖ່ານບໍ່? ໂດຍ ໂດຍ. ໃສພໍ່ຕູ້ເດ້? ປາ ລົງໄປພຸ້ນ. ປາ ພີ່ນ້ອງເອີຍ ພຸ້ນ ປາໂທ້ ລົງເລິກແທ້ນີ້. ພໍ່ຕູ້ ສະບາຍດີ ສະບາຍດີ ສະບາຍດີ. ລາວບໍ່ໄດ້ຍິນເດ້ພີ່ນ້ອງເອີຍ ເພາະວ່າລາວເປັນຄົນຫູໜັກ. ປາ ບໍ່ຮ້ອນບໍ່? ອອກມາເບິ່ງດູນະ ອອກມາເບິ່ງດູ. ອໍ ໂທ້ ເຂົ້າໄປເລິກອີ່ຫຼີພີ່ນ້ອງເອີຍ ຜູ້ພໍ່ບໍ່ສິ່ງ ຊີວິດຜູ້ເຖົ້າ 72 ປີເດ້ພີ່ນ້ອງເອີຍ ນີ້ນະ. ອໍ ໂດຍ ສະບາຍດີ. ລາວບໍ່ໄດ້ຍິນນະພີ່ນ້ອງເອີຍ. ປ້າ ເປັນຈັ່ງໃດພໍ່ຕູ້ ເມື່ອຍຢູ່ບໍ່? ເພິ່ນເຮັດວຽກກັບທາງເມຍເພິ່ນ. ນີ້ເດີ ອັນຫຼານກໍບໍ່ມີຫຍັງມາຝາກ ຊື້ສະປອນເຊີກັບນົມມາຊູກຳລັງ. ເອົາ ກິນເລີຍ ຊູກຳລັງເລີຍ. ໃຫ້ຍາຍກິນນົມກໍໄດ້. ນັ່ງລົງພໍ່ຕູ້. ເອົາ ໃຫ້ເຈົ້າກິນສະປອນເຊີ ມັນຈັ່ງຊູກຳລັງຜູ້ເຖົ້າເນາະ. ຜູ້ນີ້ເພິ່ນວ່າກິນນົມບໍ່? ອໍ ລາວບໍ່ກິນບໍ່ສະປອນເຊີ? ກິນນຳກັນນີ້ແຫຼະ. ມີແຕ່ວ່າຖາມທາງຍາຍລາວຊິໄດ້ຍິນເນາະພີ່ນ້ອງ ແຕ່ວ່າທາງພໍ່ຕູ້ລາວ ລາວບໍ່ໄດ້ຍິນ. ບອກເລີຍ ບໍ່ພໍຈຳດອກ ບໍ່ນ້ອຍດອກ. ພາກັນລົງແຕ່ຈັກໂມງອັນນີ້ນະ? ຈະຫາກໍລົງ 2 ໂມງ. ພາກັນລົງ 2 ໂມງນີ້ ແລ້ວຈັກມື້ຈຶ່ງໄດ້ຂວັດບາດນີ້? ເຈັດແປດມື້ພຸ້ນແຫຼະ. ເຈັດແປດມື້. ເພື່ອຈູດເພື່ອຫຍັງເດ້. ເພື່ອມັນເຢັນອີກ. ຄັນເຕົາອົບມັນບໍ່ຄືເຕົາຜີໄດ໋. ໂດຍ ໂດຍ. ປາໂທ້ ລົງຊ່ອຍກັນເນາະ ສູ້ຊົນຂະໜາດເນາະ ເຖົ້າກັນເນາະ. ໂອ້ ຕາມບໍ່ມີນີ້ແຫຼະ ຈັກເຮັດຈັ່ງໃດເນາະ. ຕາມທຸກຕາມຍາກເລີຍ. ໂດຍ ເຕັມແລ້ວບໍ່ໄມ້ບັດນີ້ນະ? ເຕັມ. ໂຕນັ້ນບໍ່ໄປເອົາມາແລງວານນີ້ນະ? ແຕ່ແລງວານນີ້ນະ ເຊົ້ານີ້. ອໍ ເອົາຜ້າພັນເອົາເດ້ພີ່ນ້ອງ ພັນປອກໆ. ເອົາຜ້າເລີຍນີ້. ນີ້ເດ້ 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 ສິ່ງທີ່ລາວພັນເອົານີ້ເດ້ພີ່ນ້ອງນີ້. ນີ້ແຫຼະນີ້ ລາວຜ່າຟັນເອົາ. ຜ່າແລ້ວນີ້. ສົມມຸດວ່າມີເລື່ອຍນີ້ຄືຊິດີເນາະ. ແມ່ນ. ເລື່ອຍມືນີ້ໄດ້ບໍ່ ຫຼືວ່າເລື່ອຍສະຕິງ? ເຈົ້າເປັນບໍ່ເລື່ອຍສະຕິງ? ບໍ່ເປັນດອກ. ເລື່ອຍມືເນາະ. ເລື່ອຍຂອງຫວຽດຈາດໆ ຈາດໆຫັ້ນນະ. ຖ້າວ່າມີຄືຊິດີ. ມັນບໍ່ ບໍ່ເປັນ. ຕັດບໍ່ເປັນ. ຕັດບໍ່ເປັນ. ເປັນລູກເຂີຍມາຕັດໃຫ້. ລູກເຂີຍອັນນີ້ຕັດນະ. ບໍ່ສ່ຳພ້າປອກໆເນາະ. ເດ້ ຈັກກັນຕະເລີຍ. ບໍ່ ຜູ້ເຖົ້າຕັດຈັກມັນອັນຕະລາຍເນາະ. ມັນບໍ່ຄືເຮົາດຶງເລື່ອຍມືແຈດໆ. ລາວບໍ່ໄດ້ຍິນພີ່ນ້ອງເອີຍ ກໍມີແຕ່ວ່າໃຫ້ທາງຍາຍລາວເວົ້າສູ່ຟັງ. ແປພາສາເອົາ. ແປພາສາເອົາ. ຄືເວລາທີ່ເຮົາເວົ້າໄປ ລາວກໍຊິເວົ້າໄປທາງອື່ນ ເພາະວ່າລາວບໍ່ໄດ້ຍິນເດ້. ບໍ່ໄດ້ຍິນ. ຄັນເຮົາໄປຕາມທາງ ລາວໄປເຂົ້າປ່າພຸ້ນ. ເມື່ອຍຢູ່ບໍ່? ເມື່ອຍຢູ່ບໍ່? ຮະ? ເມື່ອຍບໍ່? ເມື່ອຍຢູ່. ເມື່ອຍກໍເຮັດໄປນີ້ແຫຼະ ເຮັດໄດ້. ແຕ່ບໍ່ມີຫຍັງຫວາ. ຈັກເຮັດຈັ່ງໃດເນາະ. ເຮັດໄດ້ ມັນບໍ່ມີເຮັດໄປ. ພໍ 72 ປີ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ຄົນອາຍຸ 72 ປີຍັງສູ້ຊີວິດຢູ່. ນອນກາງຄືນນີ້ ເປົາ ປວດເບິດກະໂຕ. ເຈັບເບິດກະໂຕ. ໂອ້ ບໍ່ຮູ້. ຈັກຊິຄ້ານລຸກພຸ້ນແຫຼະເນາະ. ແມ່ນແຫຼະ ຜູ້ເຖົ້າເຮັດວຽກໜັກ. ຢ່າລົງແລ້ວຫວາ. ອັນນີ້ວ່າກໍໄຄແນ່ ໄມ້ນ້ອຍ. ແຕ່ເກົ່ານີ້ເວົ້າ ຂໍອະນຸຍາດ ຂໍໂທດນຳເອື້ອຍນ້ອງລູກຫຼານ. ເຫງົາກົກ ເຫງົາກົກບົກພຸ້ນບໍ່? ຊ່ຳກົກພອກຫັ້ນແຫຼ້ວ. ໂອ້ ເຮັດແນວໃດຈັ່ງເອົາມາໄດ້ຊະ? ເຮັດຫຍັງ? ໃສ່ລໍ້ ກຶ່ງຂຶ້ນ. ຕັດເປັນທ່ອນເປັນທ່ອນ ກຶ່ງຂຶ້ນ. ເຂົາວ່າເຈົ້າຢ່າຕັດນະ ມັນໃຫຍ່ໂພດ. ລາວບໍ່ສົນ ລາວນ້ອຍໆ ລາວເວົ້າ. ບັດນີ້ຊຸມເຈົ້າຕັດ ຂ້ອຍຊິໄປເບິ່ງບ່ອນຊຸມເຈົ້າຕັດບັດນີ້ ມື້ໜ້າ ຖ້າວ່າມາຖືກຈັງຫວະ ຕອນຕັດ. ອັນນີ້ລະນ້ອຍນີ້ ແຮງບໍ່ ແຮງລົງແລ້ວ. ລຸ້ນນ້ອຍ. ເຮັດໄປເນາະ. ສອງເຖົ້າ ພາກັນກິນເຂົ້າກິນນ້ຳກັບຫຍັງແຕ່ລະມື້ຍາມແລງນະ? ເວັນນີ້ກໍອ້ອມຜັກຂີ້ເຫຼັກ. ກິນໄປ. ພວກມາມ່າປາກະປ໋ອງນີ້ກໍໄດ້ ສູ່ໄດ້ກິນຢູ່ບໍ່ ຫຼືວ່າບໍ່ຄ່ອຍໄດ້ກິນ? ເອົາມາແຕ່ໃສລູກ? ຄັນລູກຊື້ໃຫ້ແລ້ວກໍໄດ້ກິນ ລູກບໍ່ຊື້ໃຫ້ແລ້ວກໍແລ້ວ. ນີ້ແຫຼະພີ່ນ້ອງເອີຍ ເຖົ້າສອງເຖົ້າ ບ່າວແອນກໍເລີຍມາອັບເດດໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເບິ່ງ ຊີວິດຂອງພໍ່ບ່າວສິງນີ້ແຫຼະ. ເຫັນແລ້ວລະກໍ ໂອ້ ຜູ້ເຖົ້າເນາະ. ຈັກຊິວ່າຈັ່ງໃດ. ຢູ່ເຮືອນໄປຊານມັນໝົດແລ້ວ. ໃຜກໍໄປຢູ່ຄອບຄົວໃຜຄອບຄົວມັນເນາະ. ທີ່ແມ່ນຜູ້ເຖົ້າຢູ່ທາງຜູ້ເຖົ້າ. ຈັກເຮັດຈັ່ງໃດແຫຼະ. ນີ້ແຫຼະ ຄ່ອຍເຮັດໄປ ເມື່ອຍແລ້ວເຊົາ. ເຮັດສ່ຳເຮົາເຮັດໄດ້ເນາະ. ເຮົາເຮັດໄດ້ສ່ຳໃດກໍເຮັດໄປ. ຄັນວ່າເຮັດກວ່າແຮງພັດໂອ້ເນາະ. ແຂ້ງຂາກໍຍ່າງບໍ່ໄດ້ສະດວກ ກໍຍັງເຮັດເນາະ. ຄືວ່າເຈົ້າເປັນບາດບໍ່ພໍ່ຕູ້? ເປັນບາດແຫຼະ ຕີນລາວນີ້ແຫຼະ. ຂໍອະນຸຍາດເບິ່ງເດີ. ເບິ່ງ ເບິ່ງດູ ໃຫ້ລາວເບິ່ງດູ. ຕີນຫັ້ນ. ຕີນບໍ່? ມາ ມັນຊິນະ ມັນຄວ່ຳນີ້. ຄືບໍ່ກິນໃຫ້ມັນເບິດຊະ? ຈັກນຳລາວ. ເອົາ ພີ່ນ້ອງເອີຍ ຂໍອະນຸຍາດນຳພໍ່ແມ່ພີ່ນ້ອງ FC ເດີ. ເກືອບສັງກະສີ. ແລ້ວມັນບໍ່ເຊົາເລີຍ. ສັງກະສີນີ້ແຫຼະ. ໂອ້ ມັນເປັນບາດພະຍັກເນາະ. ຂໍອະນຸຍາດເບິ່ງເດີພີ່ນ້ອງເດີ. ຂໍໂທດນຳ. ນ້ອງລົງມາແຕ່ບ້ານ ບາດ ອັນນີ້ບໍ່ພໍ່ຕູ້ ອັນຕອນຖືກລະເບີດນະ? ພໍເອົາລົງໃຫ້ເດັດ ຕົວເອງວ່າ. ຮະ? ຢຽບສັງກະສີຕົວນີ້. ເອົາລົງ ຕົວນີ້. ຮະ? ອັນນັ້ນ. ບໍ່ ແຕ່ວ່າຕີນລາວຄືວ່າເປັນນ້ອຍໆນີ້ ລາວຢຽບລະເບີດຫັ້ນບໍ່? ແລ້ວກໍຄົບມັນເອົາເບື້ອງນີ້ນະ. ບໍ່ມີບ່ອນປອດ. ອັນຕອນຖືກລະເບີດນະ ນິ້ວຕີນຂາດເບິດເນາະ. ອໍ ພີ່ນ້ອງເອີຍ ຫັ້ນເດ້ພີ່ນ້ອງ. ເດ້ ເອົ້າ ໂດຍ ໂດຍ. ອໍ ມັນເປັນບາດພະຍັກເລີຍພີ່ນ້ອງ ມັນບໍ່ເຊົາ. ມັນບໍ່ເຊົາ. ໂອ້ຍ. ບາດເຈັບແລ້ວກໍເຈັບ. ດີ ດີແລ້ວຄືນ ດີຄືນນັ້ນນະ. ນີ້ ອັນນັ້ນມັນເດ້ ແມ່ມັນ. ເວົ້າງ່າຍໆກໍມັນມີເຊື້ອໂລກຢູ່ຫັ້ນເນາະ. ບໍ່ ຖ້າວ່າເຮົາຢູ່ຊື່ໆນີ້ອາດຈະເຊົາເນາະ. ອັນນີ້ເຮົາໄປເຮັດວຽກເຮັດງານເດ້. ເອົາແລ້ວ ເຮົາເຮັດຢູ່ກະຢ່າ. ນ້ອງລົງມາແຕ່ບ້ານວ່າ ພໍເອົາຮາກໄມ້ມາເດ້ເຮີ້ຍ ວ່າ ໂອ້ຍ ໃຜຮູ້ຈັກເຮີ້ຍວ່າ. ຄືລາວນີ້ເປັນພິການນະພີ່ນ້ອງ ພິການຂາເບິ່ງນີ້ ເພາະວ່າລາວຖືກປືນ ຖືກປືນຕະກີ້ ຖືກລະເບີດຫັ້ນນະ ນີ້ນະ ນະພີ່ນ້ອງເນາະ. ດຽວໃຫ້ FC ເບິ່ງ. ຈັກຄົນຮູ້ຈັກລາວໄດ້. ມັນເຈັບບໍ່? ປວດ. ໂອ້ຍ ປວດເດ້ ໂອ້ຍ ບໍ່ເວົ້າ. ນີ້ໃຫ້ບໍ່ລົມນີ້ ມັນຢາແລ້ວບັດນີ້. ແຕ່ຕອນນັ້ນມັນປວດ ປວດໄດ້ລົມແລ້ວນີ້ ຕົວເອງກໍແມ່ນອີ່ຫຼີ ລົມອີ່ຫຼີ. ຄັນປວດແລ້ວມັນຮູ້ຈັກໂລດ. ຝົນຊິຕົກຟ້າຊິລົງ ສ່ຳຝົນຟ້າອາກາດເນາະ. ຕົກກໍຮູ້ໂລດນະ. ສ່ຳເພິ່ນລົງມາ ສ່ຳພະຍາກອນອາກາດເລີຍ. ໂຕ ໂດຍ ໂດຍ ເບິ່ງແດ່ພີ່ນ້ອງ ຂະໜາດສ່ຳນີ້ຍັງສູ້ຊີວິດໄດ້. ເອົາລະບໍ່ ນະ ເຂົາເອົາຮາກໄມ້ລົງມາແຕ່ບ້ານນະ. ດີບໍ່ເອີຍ ເຮົາ ມີຫຍັງເພິ່ນນະ ຮາກໄມ້ເພິ່ນ. ຂອງຂຽວ ຂອງຂຽວເຈົ້າ. ມັນວ່າດີຢູ່ດອກ ຄັນຮາກໄມ້ຕົວນີ້ໃສ່ມັນນະ. ຮາກບໍ່ລົງມາໃຫ້ຫັ້ນນະ. ແລ້ວ ໂດຍ ໂດຍ ກໍບໍ່ໄດ້ຂຽວນະ ກໍຢູ່ບໍ່ໄດ້ເດ້. ໄມ້ຊິສຽດແລ້ວວ່ານະ. ຊື້ເອົາບໍ່? ຊື້ແລ້ວ. ເພາະວ່າເຮົາກໍມາຢ້ຽມມາຢາມເພິ່ນເນາະພີ່ນ້ອງ ມາອັບເດດໃຫ້ FC ເບິ່ງ ແລະ ບາງທີມີຄົນຢາກຊ່ວຍ ເລື່ອງເຂົ້ານ້ຳຈຳປາເພິ່ນ. ຄັນບໍ່ເຮັດຫຍັງກໍບໍ່ໄດ້ປວດເດ້. ອໍ ຄັນເຮົາໄປເຮັດໜັກເຮັດຫຍັງກໍປວດແລ້ວ. ປວດ ເພາະວ່າເຮົາຍໍໄມ້ມັນໜັກກວ່າເຮົາເນາະ. ນ້ຳໜັກໄມ້ມັນຫຼາຍ. ໄມ້ອັນນີ້ຈັກໄດ້ໜັກ. ໄມ້ ສອງຄົນບໍ່ຍໍ ຫຼືລາວຍໍຜູ້ດຽວນີ້ນະ? ສອງຄົນແລ້ວ ນີ້ຂ້ອຍຍໍຜູ້ດຽວ ຂ້ອຍກິນນີ້. ຜູ້ໜຶ່ງຢູ່ລຸ່ມເນາະ ຜູ້ໜຶ່ງປ້ອນໃຫ້. ໂອ້ ຄວາມຍາກ ມີລູກເຕົ້າກໍບໍ່ໄດ້ໃຊ້ລູກເຕົ້າເນາະ. ເອົານັ້ນມາເອົາ ທາດຢູ່ສະຫວັນຫັ້ນ ລາວມາແກ່ເອົາ ແກ່ເອົາ ສອບ 40 ພັນເນາະ. ຖ້າວ່າສອບນ້ອຍ ສອບເທົ່າໃດຊະ? ສອບນ້ອຍໆກໍເຈົ້າຂາຍເດ້. ຈັກແລ້ວ ຢູ່ອັນດົງພຸງເຂົາເວົ້າວ່າສອບອັນ 15 ແລ້ວເດ້. ສອບນ້ອຍໆຫັ້ນເນາະ. ໄມ້ກໍມີແຕ່ໄມ້ຄັກໆເນາະ. ໄມ້ບົກ ໄມ້ติ้ວ ພີ່ນ້ອງເອີຍ. ມີແຕ່ໄມ້ແບບກ້າໆຫັ້ນນະນີ້. ກ້າໝົດທຸກຢ່າງ. ໄມ້ມັນເນື້ອແຂງເນາະ. ໄມ້ບົກ ໄມ້ເບັກໄປມັນນີ້ແຫຼະ. ໝົດແຕ່ໄມ້ບົກແລ້ວ. ຫາກິນລ້ຽງຊີບຕົວເອງ. ນີ້ແຫຼະ ດຽວຊິພາ FC ຍ່າງບໍລິເວນລອບໆກ່ອນ ພີ່ນ້ອງເອີຍ. ຢາກຄ້າຍໆຊ້າງນີ້ແຫຼະເນາະ ຄ້າຍໆຊ້າງນີ້ແຫຼະ ພີ່ນ້ອງເອີຍ. ແລ້ວກໍຈະຈົກເອົາໃນນີ້ແຫຼະນີ້ ບໍ່ລະຈົກເອົາຂຶ້ນໄປໂປະ ຂຶ້ນໄປໂປະຫັ້ນນະ ພີ່ນ້ອງ. ລະຈົກເອົາໃນນີ້ແຫຼະນີ້ ຊີວິດຂອງລາວແຕ່ລະມື້ແບບນີ້ແຫຼະ. ອໍ ນີ້ເດ້ ແຕ່ວ່າລາວນີ້ເຈາະໃຫ້ອາກາດໄຫຼເຂົ້າໜ້ອຍໜຶ່ງເນາະ ເພາະວ່າມັນກຶດໄວ້ເບິດເດ້ ພີ່ນ້ອງ. ມັນໃຈຢາກຂາດໄດ໋ ຖ້າວ່າບໍ່ເຈາະ. ແຕ່ກ່ອນບ່າວແອນກໍເຮັດຄືກັນເດ້ ເວລາທີ່ເຮົາ ເວົ້າຂໍອະນຸຍາດນຳ ຄາກຂີ້ກະເທີ ຂີ້ກະເທີຈົນດຳເນາະ ມັນເຂົ້າໃນປອດເຮົາເດ້ ພີ່ນ້ອງ ມັນເຂົ້າໃນຮ່າງກາຍຂອງເຮົາ. ນີ້ແຫຼະ ສອງເຖົ້າເພິ່ນ ມື້ນີ້ກໍຕັ້ງໃຈວ່າ ຢ້ານມາຖືກເຈົ້າລົງຖ່ານ ແລ້ວກໍເລີຍແລ່ນມາເບິ່ງ ກໍພໍດີມາພັດຖືກຈັງຫວະພໍດີເລີຍ. ເອົາ ໃຫ້ວ່າຕາເວມາ ເອົາເຮັດຖ່ານບໍ່ ຢ່າແລ້ວນະ ແຕ່ວ່າບໍ່ມີອີຄ້ານຕັດໄມ້ແລ້ວ. ໄມ້ນີ້ຄວາມມັນໜັກນີ້ ວ່າໃຫ້ໄມ້ບົກ. ແມ່ນແລ້ວ ທ່ອນມັນໃຫຍ່ ນີ້ມັນແຂງຄືບໍ່ຊ່າງນີ້ ແຂງເດ້ ເອົາກົກ ຜ້ານັ້ນແຫຼະຕັດ. ກົກຕີນນົກບໍ່? ບໍ່ແມ່ນເດ້ ນ້ຳແຂງນະ ກົກນ້ຳແຂງ. ກົກນ້ຳແຂງນະ. ກໍມັນແຂງ. ຄັນເຮັດ ຢ່າເອົາໄມ້ດູ່ໄດ້ພຸ້ນນະ ຈັກເຂົາຈັກໄມ້ດູ່ແລ້ວບໍ່ ຕົວເອງວ່າຫວຽດນີ້ ຕົວເອງວ່າ. ໂອ້ ໂອ້ ໄມ້ດູ່ ເອົາໂລດເພິ່ນວ່າ ມັນຊິເອົາມາໃຊ້ໄມ້ດູ່ເນາະ. ມີດອກຄັນດຳຜ້າ. ໂອ້ ລົກເອົາຢູ່ພຸ້ນ ຢູ່ນາ. ຫວຽດເພິ່ນກໍຫ່ວງໄມ້ດູ່ຄືກັນເນາະ. ສະແດງວ່າຫູລາວເບື້ອງນີ້ໄດ້ຍິນເນາະ ໄດ້ຍິນແນ່ເນາະ. ໄດ້ຍິນແນ່ ຫຼືບໍ່ໄດ້ຍິນ. ແຕ່ເບື້ອງນັ້ນບໍ່ໄດ້ຍິນຈັກດີ້. ຄັນລາວຍ່າງປິ່ນຫຼັງໄປເລີຍ ໂອ້ຍ ເອີ້ນລົງກ່ອນ. ຄັນລາວປິ່ນຫຼັງໃຫ້ແລ້ວ ເອີ້ນເທົ່າໃດກໍບໍ່ໄດ້ຍິນເນາະ. ບໍ່ຮູ້. ຄັນລາວປິ່ນໜ້າ ຢ່າຫາເອົາກອກມືເອົາ. ແບບມີພາສາແປນະ. ຕ້ອງມີລ່າມແປໃຫ້ເນາະ. ໂອ້ ຄັນບໍ່ມີລ່າມແປນີ້ບໍ່ໄດ້. ນີ້ແຫຼະ ພາ FC ມາເບິ່ງຊີວິດຂອງພໍ່ຕູ້ລາວ. ອັບເດດໃຫ້ FC ເບິ່ງ. ໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງນີ້ແຫຼະ. ເຂົາເບິ່ງຈັ່ງນັ້ນກໍວ່າ ຕົວນີ້ຕົວະ ສະພາບຄວາມທຸກ ໃຫ້ເພິ່ນເບິ່ງເລີຍເນາະ. ໃຫ້ເພິ່ນເບິ່ງເລີຍ. ຈັກໜ້ອຍຊິວ່າເຮົາຕົວະເອົາເນາະ. ອັນນີ້ເບິ່ງຕົວຈິງເລີຍ. ຄວາມຈິງ ເວົ້າຄວາມຈິງໂລດ. ລູກກໍບອກບໍ່ຟັງເນາະ ກໍຈຳເປັນຕ້ອງປ່ອຍໄປຕາມທາງຂອງເພິ່ນເນາະ. ລູກກໍບອກບໍ່ໄດ້ ໃຊ້ບໍ່ຟັງກໍໄປ. ເລື່ອງລູກນະ ໃຜກໍຮັກຫັ້ນແຫຼະເນາະ. ແຕ່ວ່າມັນບອກບໍ່ຟັງເດ້. ມັນເຫຼືອແລ້ວ. ປານນ້ຳກໍມັນຕາຍແລ້ວ. ຕາຍພັງແລ້ວ ກໍເລີຍປ່ອຍໄປເນາະ ຕາມມີຕາມເກີດຂອງໃຜຂອງມັນ ພີ່ນ້ອງເອີຍ ບຸນວາດສະໜາເນາະ. ເອົາ ກິນໄດ້ໄໝພໍ່ຕູ້ ຕອນມັນເຢັນນະ ມັນຈັ່ງມີແຮງນະ. ເອີຍ ກິນເທື່ອລະແມ່. ຕອນມັນເຢັນຍົກເລີຍ. ຍົກຕອນມັນເຢັນໆນີ້ແຫຼະ ມັນຈັ່ງຄັກ. ຈັ່ງມີແຮງ. ມັນຊິຊົມໆນະ ມັນບໍ່ແຊບ. ມັນເຢັນໄດ໋ນີ້ນະ. ໂອ້ຍ ຮຽງຊື້ມາ ແລ້ວຫວຽດຫັ້ນ. ພໍແລ້ວບັດນີ້ ເມືອຫວຽດນາມແລ້ວບັດນີ້. ຫວຽດເມືອບໍ່? ເອີ ລູກເຂີຍ ເມືອຫວຽດນາມແລ້ວບັດນີ້. ກິນກຸດຈີນເດ້. ຄືວ່າ ພຸ້ນລະ ຕົກຄຶມພຸ້ນລະ. ຫວຽດຕົກຄຶມ. ລູກຂອງລາວ ລູກເກົ່າລາວລະມີແຕ່ຜູ້ຊາຍທັງໝົດ. ລູກພໍ່ຕູ້ນີ້ນະ ຈັກຄົນລູກເກົ່າລາວນະ? ສີ່. ອໍ. ສີ່ ຫ້າ ແຕ່ສີ່. ອັນນັ້ນທະຫານໄດ້ມັນນະເດ້. ອັນນັ້ນແຫຼະ ມັນເຫຼືອແລ້ວນະ ເວົ້າແລ້ວກໍທະຫານ ເຫຼືອແລ້ວ. ລົງປະຈຳທະເລມາກໍ ເອົາໄປແລ້ວນະ. ແລ້ວມາແຕ່ປະຈຳທະເລແລ້ວກໍມາຫາທຳງານ. ເຈົ້າກໍເຈົ້າແຫຼະອົດກັບບ່າວສິງເນາະ ແຕ່ວ່າມັນກໍບໍ່ໄຫວເດ້ຊະພີ່ນ້ອງເອີຍ. ມັນບໍ່ໄຫວແລ້ວ ແບບນ້ຳມັນເຫຼືອພັງແລ້ວ. ເຮົາຕ້ານບໍ່ຢູ່. ກໍປ່ອຍເພິ່ນໄປຕາມພາສາຂອງເພິ່ນເນາະ. ທຸກກໍເລີຍໄດ້ຫວຽດນີ້ ຄືເຮົາຈະເຮົານີ້ແຫຼະ ເຂົາ ຫວຽດຫັ້ນບໍ່? ໂອ້ ເພິ່ນເບິ່ງໃນຫາເງິນແດ່ ເພິ່ນເບິ່ງມັນຫາເງິນແດ່ ນີ້ເຮັດຢູ່ປາກຊັນນີ້ ຢູ່ວຽງແລ້ວແລ້ວເດ້ ມັນວ່າ ເມື່ອໄດ້ເຮັດຢູ່ໃສ ຢູ່ປາກຊັນ. ແລະ ຄືຂ້ອຍນີ້ແຫຼະນະ ວັນທີ 31 ວັນທີ 1 ແລ້ວແມ່ນວ່າຊິໄດ້ເມືອພຸ້ນ ມັນວ່າເມືອກິນກຸດຈີນ. ໃຊ່ ບັດລົງມາແລ້ວ ເອົາໄກ່ລົງມາໃຫ້ຕົວເອງວ່າ ໄກ່ພັນຫ້າ. ໂດຍ ໂດຍ. ໝົດແລ້ວ. ເອີ ໝົດແລ້ວ. ເອີ ຢ່າດອກ ຢ້ານມັນຄວ່ຳຫັ້ນດອກ. ໃຫ້ເມຍເຈົ້າຫັ້ນແຫຼະເອົາມາ ຕົວເອງວ່າ ຈ້ະ. ເພິ່ນເອົາໄກ່ມາໃຫ້ກໍຂາຍບໍ່? ຊິຂາຍເນາະ. ຈັກໄດ້ເພິ່ນວ່າມັນຕາຍ. ເຮັດແນວໃດມັນຈັ່ງຕາຍ? ກໍເຫັນມັນຕາຍຫັ້ນນະ ສອງໂຕເພິ່ນຂັງໄວ້. ໂອ້ຍ ຂັງໄວ້ຕະຫຼອດ. ຂັງບໍ່ເກືອນັ້ນ. ນ້ຳກໍບໍ່ໄດ້ໃຫ້ມັນ ແລ້ວມັນຈ່ອຍ ແລ້ວມັນຈ່ອຍຕາຍ. ຢູ່ຕາມໂຄກນະ ມັນກໍຂັງເຮັດຊັກ. ເພິ່ນຢ້ານມັນອອກ ເພິ່ນວ່າ. ໂອ້ ແມ່ໄກ່ຂ້ອຍຫັ້ນເດ້. ເອີ ປ່ອຍທຳມະຊາດມັນຊິຄັກເນາະ. ລ້ຽງກະແຈ້ນີ້ຄັກອີ່ຫຼີເດ້ພີ່ນ້ອງເອີຍນີ້. ນີ້ ຫາກິນຕາມປ່າຕາມດອນອັນນີ້ແຫຼະ. ຫາກມັນບໍ່ທົນກໍ ມັນກໍມີອັນນັ້ນບໍ່ ໝາຈອກບໍ່ແຖວນີ້? ໝາຈອກ ບໍ່ ມີບໍ່? ມີ. ອໍ ກາງຄືນໄດ້ຍິນບໍ່ສຽງຫອນ? ຍິນເດ້. ເອີ ລົມມັນນີ້ມັນອອກແລ້ວມັນແລງ. ອໍ ແຕ່ວ່າມັນມີຄອກຢູ່ຕິ ໄກ່ເຈົ້າ. ມີ ແຕ່ວ່າມັນອັນນ່າ ເອີ ຄົນລັກກໍປານນີ້. ເອີ ໝາຈອກກໍປານນີ້ເນາະ ຍາມເຫັດຄືຊິຫຼາຍເຫັດແຖວນີ້. ເອີ ເຫັດປວກ ເຫັດງອກ ເຫັດຫຍັງ ຫຼາຍບໍ່? ເອີ ຫຼາຍຢູ່. ເອີ ອຶ່ງກໍຍັງມີບໍ່ແຖວນີ້? ບໍ່ຍັງມີແລ້ວ ດຽວນີ້ມັນຄືແຕ່ກີ້. ແຕ່ວ່າເຫັດຍັງພໍໄດ້ກິນເນາະ. ໂດຍ ໂດຍ ມາອັບເດດວຽກເພິ່ນ ກໍມີແຕ່ເຮັດວຽກຈະລົບພໍ່ຕູ້ເຮົາ ຊິອັບເດດໃຫ້ເພິ່ນເບິ່ງ ຢ້ານມັນຊິບໍ່ແລ້ວວຽກຂອງເຈົ້າຫັ້ນແຫຼະ. ບໍ່ແລ້ວມື້ນີ້ກໍມື້ອື່ນ. ເອີ ເອົາ ໃຫ້ເພິ່ນເຮັດວຽກເພິ່ນມາ ພັດຊິນັ່ງສຳພາດເພິ່ນ ໃຫ້ເພິ່ນເຮັດວຽກໄປນຳ ພີ່ນ້ອງເອີຍ. ເບິ່ງນີ້ແຫຼະ ຊິເບິ່ງອັບເດດໃຫ້ເພິ່ນເບິ່ງນີ້ແຫຼະ. ລົງໂລດ. ເອີ ເຮັດວຽກຂອງເຈົ້າໂລດ. ລົງ ບໍ່ ໂຕນີ້ກໍລະວ່າ ເອົາໂຕນ້ອຍກໍໄດ້ ສັບໂຕໃຫຍ່. ໂອ້ຍ ຢ່າລົງມັນ ເບິ່ງ ເຮັດໃຫ້ເພື່ອນເບິ່ງ ເປົ່າໂຕເຈົ້າ. ວຽກລາວແຕ່ລະມື້ນີ້ແຫຼະ ສອງເທົ່າລາວ. ເບິ່ງ ໂອ້ ຈະນັ້ນເພິ່ນບໍ່ວ່າຕົວະເພິ່ນ. ລົງເລີຍ ສັບກັນຕົວນ້ອຍນີ້ ລົງສັບກັນຕົວນ້ອຍຕົວໃຫຍ່. ໂອ້ຍ ໂອ້ຍ ໄປ. ໂອ້. ທຳນີ້ກໍແຮງໄມ້ ອ້າວ ໄປ ລົງເຈົ້າ. ທາງຍາຍກໍລົງບໍ່ ຫຼືວ່າມີແຕ່ລາວລົງ? ລາວແຫຼະລົງຮຽນ. ຂ້ອຍເປັນຜູ້ປ້ອນ. ບັກເລິກໆໃນພີ່ນ້ອງເອີຍ ບ່ອນລາວລົງນີ້ ນີ້ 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 ຄານລົງເດ້ນີ້. ຄານລົງ ວ້າວ ໂທ້ ໂອ້ ລົງນີ້ ໂອ້ ຮ້ອນແທ້ໃດ໋ພີ່ນ້ອງເອີຍ. ບໍ່ໄດ້ຮ້ອນເລີຍ ຄືພຸ້ນມີລົມເຂົ້າ. ຄັນບໍ່ໄຄຕົວນັ້ນ ວາຍ ຫາຍໃຈບໍ່ອອກເນາະ. ໂອ້ຍ. ຄັນວ່າຊິບໍ່ເຮັດ ພັດບໍ່ ບໍ່ມີ ມີແນວຊື້ແນວຈ່າຍເນາະ. ຈັກຊິເອົາພຽງຊື້ໝາກພິກປາແດກແປ້ງນົວ ອັນນີ້ກະຍາມໄດ້ຂາຍພໍໄດ້ຊື້ໝາກພິກແປ້ງນົວເນາະ. ຜູ້ໃດລາວລົງໄປຢູ່ພຸ້ນເດີພີ່ນ້ອງ ຜູ້ ອັນນີ້ຈະເປັນປ່າທາງເຂົ້າ ລາວກໍຈະລົງມາຢູ່ພີ້ ພີ້ ພີ້ ລາວລົງມາຢູ່ພີ້ ພີ້ ນີ້ລາວລົງມາຢູ່ໃນພີ້ເດ້ ເພາະວ່າມັນຍາວເຂົ້າມາຊີ້ເດ້ ຈະມາຢູ່ພີ້. ນີ້ແຫຼະ ອັບເດດໃຫ້ FC ເບິ່ງ ຊີວິດຂອງລາວໃນແຕ່ລະມື້ ແຕ່ລະມື້ ຊີວິດຂອງລາວແຕ່ລະມື້ກໍຈະປະມານນີ້ແຫຼະພີ່ນ້ອງເອີຍ. ເຈົ້ານີ້ຂໍເງິນນຳລູກສາວ. ໃຫ້ກູໄດ້ຊູຫວາ. ກູຢາກຊື້ອັນເກືອລາວວ່າ ບໍ່ມີເກືອກິນແລ້ວ. ເກືອກິນກໍບໍ່ມີ. ໂດຍ ໂດຍ ໃຫ້ 20 ພັນ ຊື້ເກືອ. ໂດຍ ໂດຍ. ໄກ່ຜູ້ນ້ອຍຫຼາຍ ບັດມັນບໍ່ໄດ້ທານ ເພາະວ່າມັນທາງແປວໄຟເນາະ. ມັນໄຟໄໝ້ເດ້. ມັນບໍ່ໄດ້ທານເດ້. ນີ້ແຫຼະ ເພິ່ນນ້ອຍໃຫຍ່ ນ້ອຍໃຫຍ່ແລ້ວມັນໄດ້ທານ. ຕົວນ້ອຍສະຫຼັບຕົວໃຫຍ່ ໄລ່ສະຫຼັບຕົວນ້ອຍເນາະ. ໄປຕັດນີ້ ລາວຕັດສອງມື້ເຕັມເຕົານີ້. ສອງມື້ບໍ່ລາວໄປຕັດອັນນີ້? ສອງມື້. ນີ້ຍັງຢູ່ໃນຄືນເລີຍນີ້ເດ້ ຍັງ ອັນຢູ່ປ່າຫັ້ນເດ້ ລາວຍັງບໍ່ໄດ້ເອົາມາເບິດ. ຍັງແລ້ວ. ຕັດປອກ ປອກ ປອກນີ້ບໍ່? ຍາມເຊົ້າລາວໄປຕັດຈັກໂມງອັນນີ້ນະ? ລາວໄປນີ້ 9 ໂມງ. ກັບມາຕອນທ່ຽງເດ້ຊະ? 11 ໂມງ. 11 ໂມງ ແລ້ວຍາມແລງໄປອີກ? ບໍ່ໄດ້ໄປແລ້ວ. ມີແຕ່ມື້ໜ້າ. ໄດ້ແລ້ວລາວວ່າ ສອງລໍ້ລາວ. ຢ່າໄປຄົ້ນນະບັດ. ຄັນບໍ່ແອ່ນຕັດນີ້ ປາດໂທ້ ພີ່ນ້ອງເອີຍ ລາວຜ່າຕັດຂາດໄດ້ຈັ່ງໃດອັນນີ້? ຜ່າເດ້. ໂຫ ນີ້ໂຫ ບໍ່ແມ່ນນ້ອຍໆເດ້ ເຫງົ້າບັກໃຫຍ່ເດ້ພີ່ນ້ອງເອີຍ. ຂະໜາດເຮົາຜູ້ໜຸ່ມໆແທ້ໆຕັດ ຍັງລອຍແຂນອັນນີ້ນະ. ມັນບໍ່ແມ່ນວ່າຈັບ ມັນບໍ່ແມ່ນວ່າເລື່ອຍເດ້. ຕົວໄມ້ຕົວພ້ານີ້ນະ ຕົວພ້າພັນປອກ ປອກ ປອກເນາະ. ມັນບໍ່ແມ່ນໄດ້ວ່າຈັກໄດ້. ຜູ້ໜຶ່ງຢູ່ລຸ່ມ ຜູ້ໜຶ່ງຢູ່ເທິງ. ລະເປັນຄົນກຶ່ງລົງ ທາງນັ້ນເປັນຄົນລຽນ ພີ່ນ້ອງເອີຍ. ຄິດເບິ່ງ ຈົນແນມບໍ່ໄດ້ເຫັນລາວມືດຄືຢູ່ໃນພຸ້ນ ພຸ້ນ. ບໍ່ເຫັນເດ້ພີ່ນ້ອງ ມັນມືດ ມັນມືດ. ລາວລຽນຢູ່ໃນພຸ້ນ. ເບິ່ງເດີພີ່ນ້ອງເອີຍ ຄົນທຸກຄົນຍາກ. ໄມ້ກະບົກ ໄມ້ມັນເບົາ ແຮງໜັກໄມ້ກະບົກເນາະ. ໂອ້ຍ ໄມ້ອັນນັ້ນກໍແຮງໜັກກວ່າໄມ້ບົກອີກນີ້. ໄມ້ນີ້ສຸດຍອດ. ໄປກິນນ້ຳກ່ອນ ກິນກ່ອນ. ນີ້ແຫຼະພີ່ນ້ອງ ຊີວິດພໍ່ບ່າວສິງ. ເຂົ້າເຈົ້າເອົາມາໃຫ້ ຫຼືວ່າເຂົ້າເຈົ້ານີ້ ໜຽວ. ເຂົ້າໜຽວເດ້. ເຂົ້າໜຽວບໍ່? ເຂົ້າໜຽວ. ແນ່ ຂ້ອຍເວົ້າແລ້ວ. ລະຫຸງບໍ່? ບໍ່ ຂ້ອຍໄຂ່ເບິ່ງແລ້ວວ່າຢາກຫຸງເຊົ້ານີ້. ລະເບິ່ງແລ້ວວ່າ ໂອ້ ເຂົ້າໜຽວຫວາ. ເຂົ້າໜຽວ ເຂົ້າໜຽວ. ພຸ້ນແຫຼະ ຖ້າມີຜູ້ຫຼັກຜູ້ໃຫຍ່ຊື້ເຂົ້າຊື້ນ້ຳໃຫ້ກໍຊິຊື້ມາໃຫ້ນະ. ມາຖ່າຍໃຫ້ເພິ່ນເບິ່ງກ່ອນ ບາງທີເພິ່ນມີນ້ຳຈິດນ້ຳໃຈ ເພິ່ນຮູ້ຕົນ ກໍເພິ່ນໃຫ້ຊື້ເຂົ້າກໍຊິຊື້. ຄືທາງພໍ່ບໍ່ຊິງໃຫ້ລາວຢາກເຂົ້າເຈົ້າບໍ່? ເຂົ້າເຈົ້າລາວກໍກິນ ເຂົ້າໜຽວລາວກໍກິນ. ເອົາຕົວນີ້ລົງກ່ອນບໍ່? ເອົາຕົວນີ້ ເອົາ ຄັນວ່າເອົາຕົວນີ້ແຫຼະ ຂ້ອຍຊິທູດໄປ ຄັນວ່າເອົາຕົວນັ້ນກ່ອນ ຂ້ອຍຊິກິ້ງອອກຕົວນີ້. ເອົາຕົວນີ້ອອກກ່ອນ. ເອົາວ່າເປັນນີ້ຊະອີກຄັນດຽວນີ້. ຢ້ານວ່າເອົາຕົວນັ້ນບໍ່? ຊິເອົາຕົວນີ້ລົງພຸ້ນ. ເອົາຊັ້ນ. ເອົາ ສອງເຖົ້າຊ່ອຍກັນເດ້ພີ່ນ້ອງເອີຍ. ເນາະ. ຊ່າງມັນດອກ ຂ້ອຍເປັນຜູ້ເຮັດ. ຄືຍາມໂປ້ນີ້ ໂປ້ຊ່ອຍກັນບໍ່ນີ້? ຂ້ອຍເຮັດຜູ້ດຽວຂ້ອຍນະ. ເຈົ້າເປັນຄົນໂປ້? ໂອ້. ລາວເຮັດແບບມັນຢາກບາງ ຂ້ອຍເຮັດແລ້ວມັນໜາ. ມັນບໍ່ມີໂຢດເນາະ. ຍາມຝົນນີ້ໄດ້ມຸງໄວ້ບໍ່ນີ້ນະ? ບໍ່ໄດ້ມຸງແລ້ວ. ໄລ່ກາຍບໍ່ນີ້ນະ? ພຸ້ນເດ້ ຕົວນັ້ນເດ້ ຍັງ 4-5 ປີແລ້ວຫາຍັງບໍ່ລົງຢູ່ຫາ. ບໍ່ໄດ້ໂຢດເນາະ. ເອີຍ ຂ້ອຍເຮັດຄວາມໜາຄືຫຍັງນີ້. ໂດຍ ໂດຍ. ເອົາ ພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ກໍໄດ້ແວະວຽນມາອັບເດດທັງແມ່ຕູ້ກັບພໍ່ຕູ້ເພິ່ນ ພໍ່ບໍ່ຊິງນີ້ແຫຼະ ກັບແມ່ລ້ຽງລາວນີ້ແຫຼະເນາະ ພີ່ນ້ອງເນາະ ໃຫ້ FC ເບິ່ງຄວາມທຸກຍາກຢູ່ສອງເຖົ້າ ຫາກິນເຊົ້າຄ່ຳ ເຮັດຖ່ານກິນ ຫຼືວ່າຂາຍຖ່ານນັ້ນແຫຼະ ເວົ້າງ່າຍໆກໍໄດ້ເນາະ. ຫາເຊົ້າກິນຄ່ຳ. ຫາເຊົ້າກິນຄ່ຳໄປ. ໂອ້ ໂຕ ເອົາ ຂໍໂຕລຳລາກ່ອນເດີ. ໂດຍ. ສະບາຍດີ. ໂດຍ.